ວ່າຍົກຂັນຫ້າມາແລ້ວໃຈຍັງບໍ່ໄດ້ສຳນຶກກັນນະ ບໍ່ໄດ້ຄືເກົ່າ. ແມ່ນນະ ເນາະ ບໍ່ມີຜົນ ສະບາຍໃຈຄືເກົ່າ. ແຕ່ວ່າກໍຢ່າດອກ ແລ້ວກໍແລ້ວກັນໄປເນາະ. ມີແຕ່ເຮົາກໍຊິມາແຈ້ງ FC ຜູ້ທີ່ເພິ່ນຕິດຕາມມາຕະຫຼອດແຫຼະ ຕັ້ງແຕ່ພຸ້ນ ພີ່ນ້ອງ ຫຼາຍມື້ ຕັ້ງແຕ່ເດືອນກ່ອນຈົນຂ້າມມາເດືອນນີ້ແຫຼະເນາະ ກໍຕາມມາຕະຫຼອດ. ກໍຄືເລື່ອງລາວມັນກໍຈົບແລ້ວພີ່ນ້ອງເນາະ ກໍບໍ່ມີຫຍັງແລ້ວ ມີແຕ່ວ່າໃຫ້ນ້ອງແຕ່ເພິ່ນກໍຊິ ຈັ່ງໃດ ຈັກເດືອນແລ້ວບໍ່ໄດ້ມານີ້? ເດືອນຫົກ ຕັ້ງແຕ່ເດືອນຫົກ ຕົກກາ ຕົກກາ ຕົກກາ. ໂດຍ. ພໍ່ແມ່ພີ່ນ້ອງກິນເຂົ້າ ເປັນຈັກເຮັດກັນໄປໄດ້ນະ ໄປເຮັດຢູ່ໃສ ເຊິ່ງຖາມຕົວນີ້. ເອົາຕອບອັນນີ້ ອັນນີ້ກໍເອື້ອຍຢາກຮູ້ຄືກັນ ຢ່າແຫຼະ ຖາມເຮົາກິນເຂົ້າ ເພາະວ່າເອື້ອຍກໍນອນຢູ່ເຮືອນບັດນີ້ ໄປລັກຢູ່ໃສ ຢູ່ທົ່ງປ່າບໍ່ ຫຼືຢູ່ດອນບໍ່ ຫຼືໃສ ກ່ອນຫັ້ນບໍ່ນະ ກໍວ່າຖາມເຮົາໂພດເນາະ. ນ້ອງເຕຍັງຢູ່ເຮືອນຢູ່ບໍ່ເຈົ້າຕອນນັ້ນ? ຢູ່ ກໍແບບຢ້ານລັກລົມກັນນັ້ນນີ້. ບໍ່ໄດ້ເຫັນມາຫາກັນບໍ່? 6 ເດືອນບໍ່ເທົ່າຕອນນີ້ ມາກໍເນາະ ຄັນແມ່ນວ່າມາກໍເປັນອາວຕົວເອງ ຜິດສັງເກດຫຍັງແຫຼະ. ຕາດອງເນາະ ຕາດອງມາຫາເດ້ ມັນໂດດເນາະ ໂອ້ຍ ມາເຮັດກັນແບບ ນ້ອງເອົານ້ອງ ເອື້ອຍເອົາ ເອື້ອຍເອົາອ້າຍ. ແນ່ນອນດີ ລອງຮັກມັກກັນເຂົາກໍໄດ້ເນາະ ນີ້ເດ້ ຫ້າມຟ້າຫ້າມຝົນ ຫ້າມຟ້າ ຫ້າມຝົນ ຫ້າມກັນບໍ່ໄດ້. ກໍແມ່ນ ກໍເວົ້າຄວາມທີ່ຈິງເນາະ ໂບລານ. ເນາະ ຫຼືວ່າໃບຊື້ຂາຍອີ່ຫຍັງຕ່າງໆ ຂອງ ຫຼືວ່າໃບມອບສິດມີຮຽບຮ້ອຍ ໂດຍ ເຮັດບົດບັນທຶກການມອບເນາະ ເປັນຈັ່ງຊັ້ນ ແລ້ວແມ່ນແບບວ່າມາມື້ນີ້ກໍຖືວ່າດີໃຈນຳຫຼາຍໆເນາະ ຂອບອົກຂອບໃຈທັງສອງທ່ານສອງຝ່າຍທີ່ລົງລອຍກັນ ໂດຍ ຖືວ່າບໍ່ລົ້ນບ່າເຫຼືອກະແຮງໃຫ້ແກ່ອຳນາດການປົກຄອງເຮົາ ສຶກສາອົບຮົມເບິ່ງເຫດຜົນເນາະ ໂດຍ ຖືວ່າດີໃຈ ວ່າແນວຊະ ຕາງໜ້າທາງຄະນະບ້ານເຮົາ ດີໃຈຫຼາຍ. ໂອເຄ ຂອບໃຈຫຼາຍໆ ທາງບ່າວຕຽງກໍຂອບອົກຂອບໃຈທາງພໍ່ບ້ານ ຄະນະບ້ານທີ່ມາໃຫ້ຄວາມເປັນທຳທັງສອງຝ່າຍເນາະ ມາໄກ່ເກ່ຍໃຫ້ມັນລົງໂຕດ້ວຍດີໃນມື້ນີ້ ເພາະວ່າຂ່າວເຮົາມັນກໍໂດ່ງດັງໄປຫຼາຍພີ່ນ້ອງ ແຕ່ວ່າເຮົາກໍພະຍາຍາມໃຫ້ມັນອອກມາດີທີ່ສຸດເນາະ ຄຸຍກັນໃຫ້ລົງລອຍລົງໂຕມາກທີ່ສຸດ. ທາງບ່າວຕຽງກໍບໍ່ຢາກສືບສາວລາວເລື່ອງ ບໍ່ຢາກເອົາເລື່ອງຍາວ ກໍຄືໃຫ້ມັນຈົບ ໃຫ້ອະໄພນ້ອງເພິ່ນ ກໍຄືແລ້ວແຕ່ບັດນີ້ຕ່າງຄົນຕ່າງທຳມາຫາກິນ ໄປໃຜໄປລາວ ກໍຄືຕ່າງຄົນຕ່າງທຳມາຫາກິນ ກໍຄືຈົບຫັ້ນແຫຼະ ບໍ່ຢາກເອົາເລື່ອງເອົາຄຸຍ. ມາ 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 ມາເດີ ມາເດີ ນັ້ນແຫຼະ ເອົາ ສາທຸເນາະ ໄດ້ເດີ ສະບາຍດີ ສະບາຍດີເດີ ໂດຍ ຢູ່ດີມີແຮງ ສະບາຍດີເດີ ເດີ ໂດຍ ອັນນີ້ແຫຼະ ສະບາຍດີທັງນ້ອງເຕເດີ ເດີ ທັງບ່າວຕຽງກໍ ສະບາຍດີ ສະບາຍດີ ໂດຍ ຢູ່ໃສມາ ມາຊ້າດີກວ່າບໍ່ມາເນາະ ໂດຍ ວ່າໄປເຜົາສົບກໍມີຖ່ານ ຈະໄປຖ່ານແຫຼະ 3 ໂມງເຄິ່ງ. ຕັ້ງແຕ່ຈັກໂມງນີ້ ແຕ່ເຊົ້າບໍ່? ໄດ້ຍິນແວບໆກີ້ນີ້ວ່າຍ້າຍກັນວ່າ ເລີ່ມ 12 ໂມງວ່າ. ອໍ ຕັ້ງແຕ່ທ່ຽງພຸ້ນໃດ ໂດຍ ໄດ້ກັນ ເຮົາມາແຕ່ 9 ໂມງ ແຕ່ເຮົາບໍ່ໄດ້ຖ່າຍຄລິບເດ້ ລະຫວ່າງສົນທະນາຄຸຍກັນ ຮູ້ກັນຢູ່ຕິ ເພາະວ່າກະຊ່ວງນັ້ນນະ ເພິ່ນກໍບໍ່ໄດ້ໃຫ້ຖ່າຍຄລິບ ມີແຕ່ສະຫຼຸບອອກມາແລ້ວເນາະ ກໍຄືບ້ານ ເຮືອນ ດິນ ຕັດອອກເລີຍເນາະ ທາງຄອບຄົວນ້ອງໄລກໍບໍ່ມີສິດກໍລະນີ ແຕ່ວ່າຜູ້ນີ້ຍັງຄືເກົ່າ ຜູ້ນີ້ນະຍັງມີສິດຄືເກົ່າ ນ້ອງແຕ ນ້ອງຕຸກ ນ້ອງຕິກ ນ້ອງມິກ ສີ່ເອື້ອຍນ້ອງ ຄືເປັນຂອງເພິ່ນເນາະ ມີສິດຢູ່ ຢ່າງ ແລ້ວກະ ເຮົາມາຫຼັງເຮົາຂໍຟັງຄຳພິພາກສານີ້ ເຮົາບໍ່ວ່າເນາະ ເອົາໜໍ່ໄມ້ ໂດຍ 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 ໃຈເດີ ເຈົ້າ ເຈົ້າ ຂອບໃຈ ຂອບໃຈ ພວກເຮົາຢູ່ບ້ານໃນ ໂອ້ຍ ໂດຍ ວ່າຊິວ່າຊັ້ນ ຄ່ອຍໄປຄ່ອຍມາ ເຈົ້າ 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 ໂດຍ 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 ຄືມື້ນີ້ບ່າວຕຽງກະທາງນາຍບ້ານນີ້ເຊີນເພິ່ນມາເບິດເລີຍນະ ທັງພໍ່ບ້ານໃຫຍ່ ພໍ່ບ້ານນ້ອຍ ທັງອັນນ່າ ຕຳຫຼວດຄຸມເບິດເລີຍນະ ເພາະວ່າໃຫ້ມັນກະຈ່າງແຈ້ງນຳກັນເນາະ ເພາະວ່າຕອນນີ້ຄລິບມັນກະດັງໄປທົ່ວໂລກ ແລ້ວເພິ່ນກະໃຫ້ມາໄກ່ເກ່ຍກັນໃຫ້ເຂົ້າໃຈເນາະ ບໍ່ຢາກໃຫ້ເລື່ອງມັນບານປາຍ ກະມີແຕ່ວ່າ ຕາມທີ່ເຮົາໄດ້ເກີ່ນໄປຄັ້ງແລກກໍຄື ຜູ້ໃຫຍ່ເພິ່ນຮັບບໍ່ໄດ້ເນາະ ກັບສິ່ງທີ່ເກີດຂຶ້ນ ກໍຄືຕັດຄອບຄົວຂອງນ້ອງໄລອອກ. ແລກໆເພິ່ນກໍໃຫ້ຢູ່ນຳກັນແຫຼະ ແຕ່ວ່າເຫັນພຶດຕິກຳແບບນັ້ນແລ້ວກໍຮັບບໍ່ໄດ້ ແລະ ບ່າວຕຽງກໍບໍ່ຂໍເວົ້າຫຍັງ ເພາະວ່າມັນເປັນສິດຂອງຜູ້ໃຫຍ່ ເງິນຂອງເພິ່ນເດ້. ເຮົາຊິບໍ່ຂໍອອກຄວາມຄິດເຫັນວ່າໃຫ້ໄດ້ເຈົ້າອອກ ຜູ້ນັ້ນຜູ້ນີ້ອອກ ບໍ່ ມີແຕ່ວ່າໃຫ້ເພິ່ນເວົ້າເອງ ເພິ່ນກໍເວົ້າຊັດເຈນແລ້ວວ່າບໍ່ໄດ້. ດຽວອັນຂໍຖາມແດ່ໜ້ອຍໜຶ່ງບາດນີ້ ອັນໃນກໍລະນີແບບວ່າຕັດຄອບຄົວຂອງນ້ອງໄລອອກ ນ້ອງຕຸກເດ້ຊັ້ນ ນ້ອງຕຸກກັບນ້ອງໄຊເດ້ ເຮັດໃດບາດ? ນ້ອງຕຸກ ນ້ອງໄຊກໍແລ້ວແຕ່ແຫຼະ ເພາະວ່ານ້ອງໄຊກໍເປັນຜົວນ້ອງຕຸກ ຢາກມາຢູ່ນຳກໍຢູ່ ແຕ່ກໍບໍ່ມີສິດເຮັດຫຍັງນະ ມາຢູ່ແບບວ່າອາໄສ ເປັນເຂີຍ ເປັນເຂີຍ ເປັນອາໄສຊື່ເນາະ ເປັນ ເອົາງ່າຍໆວ່າມາອາໄສເນາະ ມາອາໄສ ມາພັກອາໄສຊື່ ຢູ່ເຮືອນຫຼັງນັ້ນຊື່ ແຕ່ວ່າບໍ່ມີສິດເວົ້າຫຍັງ ຖ້າເວົ້າອີກກໍຄືແບບຜິດເຕັມໆຫັ້ນແຫຼະ ບໍ່ມີສິດຄອບຄອງເນາະ ຄອບຄອງຫຍັງສິດ. ພະເຈົ້ານັ້ນບໍ່ໄດ້ຮ້າຍກັນລະວ່າ ຜົວເມຍບໍ່ໄດ້ຜິດເລວກັນ ບໍ່ ປົກກະຕິຜິດກັນ ແຕ່ທາງບ່າວໄລກັບເມຍນີ້ກໍແນ່ໆແຫຼະ ເພາະວ່າຕັດສິດອອກເລີຍກໍບໍ່ມີສິດມາເນາະ ມີແຕ່ຕອນນັ້ນແຫຼະຢ່າງດຽວ ເພາະເຮົາກໍຊິໃຈດຳເກີນໄປມັນກໍບໍ່ໄດ້ເດ້ ຊິໃຫ້ນ້ອງຕຸກນອນຢູ່ຫັ້ນ ນ້ອງໄລ ນ້ອງໄຊມານອນຢູ່ເຮືອນແມ່ ມັນກໍ ຜົວເມຍເນາະ ມັນກໍບໍ່ໄດ້ນະ ເພິ່ນກໍເຂົ້າໃຈຢູ່ຄືນັ້ນນັ້ນແຫຼະ ເດ້ ໄປແລ້ວ ໄປໃຫ້ໄປນາ ຜົວເມຍ ເວົ້າຫຼາຍເຂົາເຈົ້າຜິດກັນນີ້ກໍພໍແຮງອີກ ແມ່ນ ເຮົາກໍບໍ່ຢາກເວົ້ານະ ຄືມາຕອນນີ້ກໍ ແຄ່ເວົ້າເລື່ອງສິດທີ່ດິນຊື່ໆນະ ເພາະວ່າ ມີສິດຄອບຄອງ ມີແຕ່ວ່າບ່າວຕຽງກໍຈະໃຫ້ມັນຈົບບາດນີ້ ຕໍ່ໄປສຳລັບເລື່ອງນີ້ໃຫ້ມັນຈົບເລີຍເນາະ ບໍ່ໃຫ້ຜູ້ໃດທີ່ວ່າມາຖ່າຍມາຖາມອີກນະ ຖ້າເລື່ອງເກີດຂຶ້ນກັບຜູ້ໃດບາດນີ້ເນາະ ຜູ້ນັ້ນຕ້ອງຮັບຜິດຊອບ ຜູ້ນັ້ນຕ້ອງຮັບຜິດຊອບເອງ ບາດນີ້ບ່າວຕຽງເວົ້າໃນນີ້ເລີຍວ່າ ບອກນະ ຝາກບອກຊະ ບໍ່ຢາກໃຫ້ເຂົາມາຖ່າຍ ເພາະວ່າເລື່ອງມັນເກີດຂຶ້ນແບບນີ້ກໍຍອກໆແຍກໆ ກະເຮົາກໍບໍ່ຮູ້ດອກວ່າຜູ້ໃດມາຖ່າຍ ເຮົາກໍບໍ່ຢາກເອີ່ຍຊື່ ແຕ່ວ່າເລື່ອງມັນເກີດມາແບບນີ້ ສາເຫດທີ່ຜູ້ໃຫຍ່ເພິ່ນໃຫ້ບ່າວຕຽງມາເບິ່ງນີ້ກະຍ້ອນນີ້ແຫຼະ ຍ້ອນມັນເກີດມາຈາກທີ່ໃສເຮົາກໍບໍ່ຮູ້ ແຕ່ວ່າເລື່ອງມັນນີ້ມັນລະຫອງລະແຫງບ່າວຕຽງມານະ ເພິ່ນຈົນແຕກຄະລຸໂຄຄາວເບິດແລ້ວ ບັດນີ້ມັນ ເຮົາມາແກ້ປາຍເຫດແລ້ວເນາະ ມັນກໍເລີຍແບບວ່າມັນບໍ່ຈົບຈັກເທື່ອ ກໍເລີຍເປັນເລື່ອງໃຫຍ່ເນາະ ແມ່ນ ບານປາຍແລ້ວ ສຳລັບທີ່ເຮົາແກ້ ເຮົາກໍຕ້ອງແກ້ໃຫ້ແບບນີ້ແລ້ວມັນຈັ່ງຈົບ ຖ້າສົມມຸດວ່າ ໂດຍ ອ້າຍ ຖ້າສົມມຸດວ່າຄືມາຍ່ອງມາແຍ່ງ ຜູ້ນັ້ນມາຖາມ ຜູ້ນີ້ມາຖາມ ຍອກແຍງໆ ແລ້ວມັນໄດ້ແຕ່ກະຕຸກ ມັນເພີ່ມໄຟຂຶ້ນຊື່ໆ ບ່າວຕຽງບໍ່ຢາກໃຫ້ເຮັດຊະແບບນັ້ນເນາະ ມາກໍມາແນວດີ ຄືບໍ່ ແມ່ນ ເຄີຍວ່າມາແນວດີ ມາຝາກເອົາຂອງມາ ຊື້ເຄື່ອງມາຕ້ອນມາຫຍັງເດີ ນັ້ນນີ້ ອັນກິນເຂົ້າກິນນ້ຳແລ້ວບໍ່ ຖາມຂ່າວສາລະທຸກສຸກດິບນະ ຢູ່ດີມີແຮງຢູ່ບໍ່ ນັ້ນນີ້ມັນກໍບໍ່ເປັນຫຍັງ ແຕ່ບາງທີມັນກໍເກີນຫັ້ນເດ້ ຖາມທຳມະດາ ບາງເທື່ອມັນກໍ ໃຜບໍ່ຢາກເບິ່ງບັດນີ້ ເວົ້າຕົງໆ ກໍວິວບໍ່ຂຶ້ນນະ ຕ້ອງເຈາະຫາປະເດັນມາ ແຕ່ປະເດັນຕົວນັ້ນເຮັດໃຫ້ມັນວຸ່ນວາຍຢູ່ຕົວນີ້ນະ ມັນສຸມໄຟເຂົາເນາະ ແມ່ນ ສຳລັບສຸມໄຟຫາກໍ່ໃຫ້ກັນຫັ້ນນະ ກໍບໍ່ຢາກໃຫ້ເຮັດຊະພີ່ນ້ອງ ເຂົ້າໃຈແຫຼະວ່າເລື່ອງທີ່ວ່າຖ່າຍຄລິບໃຜກໍຢາກໄດ້ວິວ ວິວກໍຄືເງິນຈາກໂຄສະນາ ດ້ວຍບ່າວຕຽງເອງກໍຄືກັນ ບໍ່ປະຕິເສດວ່າເຮົາກໍໄດ້ຈາກຕົວນັ້ນ ແຕ່ວ່າບາງທີເຮົາກໍໃຫ້ຢັບຢັ້ງຊັ່ງໃຈ ໃຫ້ຄິດເຫັນຄົນອື່ນນຳແດ່ບາງເທື່ອເນາະ ໃນນີ້ແຫຼະນີ້ ມາເຈາະຈັ່ງນັ້ນອັນນີ້ນັ້ນນີ້ ແລ້ວກໍບັດນັ້ນແຫຼະ ກໍມັນເຄຍກັນບໍ່ຕົກ ກັບຜູ້ໃຫຍ່ກໍໃຫ້ບ່າວຕຽງມາໄກ່ເກ່ຍພີ່ນ້ອງເອີຍ ມັນກໍເລື່ອງມັນ ປາໂທ້ ທີ່ລະວຸ່ນວາຍກັນໄປເບິດພຸ້ນນະ ມາເບິດທີ່ນຳພຸ້ນ ໂດ່ງດັງ ແລ້ວກໍທາງຄະນະປົກຄອງເພິ່ນກໍມີການ ທັງເມືອງທັງຫຍັງ ເນາະ ແມ່ນ ມາ ມີການຫ້າມຖ່າຍທຳ ເພາະວ່າຢ້ານມັນໂດ່ງດັງໄປກວ່ານີ້ແຫຼະ ລອງເອົາໃໝ່ຢູ່ທີນີ້ ແຕ່ວ່າກໍຢາກໃຫ້ມາກໍໃຫ້ມາແຕ່ແນວດີໆຫັ້ນນະ ຄືເວົ້າກັນຫັ້ນແຫຼະ ເພາະວ່ານ້ອງເພິ່ນກຳລັງຊິຄອດເດ້ ຝາກຝັງເລື່ອງການຊ່ວຍເຫຼືອຕົວນັ້ນ ພີ່ນ້ອງກໍມີແຕ່ແນວນັ້ນແຫຼະ ທາງບ່າວຕຽງກໍຢາກຝາກພໍ່ແມ່ພີ່ນ້ອງເນາະ ກໍຖືວ່າເລື່ອງນີ້ກໍຈົບໄປດ້ວຍດີແລ້ວພີ່ນ້ອງ ສຳລັບຜູ້ທີ່ຕິດຕາມ ກໍຍອມຮັບວ່າເລື່ອນໄປທັງໃນແອັບແດງພີ່ນ້ອງ ວອດໂຊ ແຮງອີ່ຫຼີ ບ່າວຕຽງກໍບໍ່ຄິດວ່າມັນຊິປານນັ້ນດອກ ແລ້ວກໍບໍ່ຄິດອີກວ່າມັນຊິເກີດຂຶ້ນແບບນັ້ນຫັ້ນນະ ເພາະເຮົາມາກໍມາຄຸຍດີໆເນາະ ແຕ່ວ່າມາກັນໃນນຳມື້ນັ້ນກໍບໍ່ຮູ້ວ່າເປັນຫຍັງເດ້ພີ່ນ້ອງ ບ່າວຕຽງກໍບໍ່ຮູ້ວ່າເປັນຫຍັງ ມາກັບນ້ອງເພິ່ນອາລົມເສຍເບິດສອງຄົນນະ ຟຸດຟັດຟຸດຟັດຢູ່ ກໍບໍ່ຮູ້ວ່າເປັນຫຍັງຫັ້ນນະ ກໍອາດຊິມີຄົນເຄຍແຕ່ກ່ອນນະ ໂດຍ ເນາະ ມັນເປັນ ເປັນແຜ ບາດນີ້ເຮົາກໍບໍ່ຮູ້ວ່າມັນເປັນຫຍັງແລ້ວນະ. ເຮົາຖາມດີໆນີ້ ເບິ່ງຄລິບຕົ້ນເລື່ອງ ເຮົາກໍເວົ້າກັນດີໆ ແຕ່ວ່າກໍບໍ່ສົນຫັ້ນນະ. ຈັກແລ້ວ ລາວກໍວ່າທີ່ລາວຫິວເຂົ້າ ລາວຂໍໂທດ. ຂ້ອຍກໍຫິວຄືກັນແຫຼະ ເວົ້າເລີຍເນາະ ຊິເອົາຫິວເຂົ້າເລີຍ ຊິເອົາມາຕີໝູ່ຢູ່ບໍ່ໄດ້ຕິບໍ. ແຕ່ກໍບໍ່ເປັນຫຍັງດອກ ເຮົາບໍ່ເວົ້າເພິ່ນ ມັນແລ້ວກໍແລ້ວ ແຕ່ວ່າ ຂໍໂທດແລ້ວເດ້ ຂໍໂທດແລ້ວ ແຕ່ທີ່ຈິງບໍ່ຕຽງບໍ່ໄດ້ຢາກໃຫ້ມັນເປັນແບບນັ້ນ ບໍ່ຕ້ອງຍົກຂັນຫ້າຂັນຫຍັງມາຂໍໂທດກໍໄດ້ ແຕ່ວ່າຂໍແຕ່ວ່າຂໍໂທດດ້ວຍຄວາມຈິງໃຈ ຍ່າງມາແບບເວົ້າເນາະ ກັບບໍ່ຕຽງຈາກໃຈເລີຍວ່າ ເອີ ອ້າຍ ເຮົາຂໍໂທດເດີ ມື້ນັ້ນເຮົາອາລົມຮ້ອນ ສ່ຳນີ້ບໍ່ຕຽງກໍດີໃຈໄດ໋. ແຕ່ວ່າຍົກຂັນຫ້າມາແລ້ວໃຈຍັງບໍ່ໄດ້ສຳນຶກກັນນະ ບໍ່ໄດ້ຄືເກົ່າ. ແມ່ນ ນັ້ນເນາະ ບໍ່ມີຜົນ ສະບາຍໃຈຄືເກົ່າ. ແຕ່ວ່າກໍຢ່າດອກ ແລ້ວ ແລ້ວກໍແລ້ວກັນໄປເນາະ. ມີແຕ່ເຮົາກໍຊິມາແຈ້ງ FC ຜູ້ທີ່ເພິ່ນຕິດຕາມມາຕະຫຼອດແຫຼະ ຕັ້ງແຕ່ພຸ້ນ ພີ່ນ້ອງ ຫຼາຍມື້ ຕັ້ງແຕ່ເດືອນກ່ອນຈົນຂ້າມມາເດືອນນີ້ແຫຼະເນາະ ກໍຕາມມາຕະຫຼອດ. ກໍຄືເລື່ອງລາວມັນກໍຈົບແລ້ວພີ່ນ້ອງເນາະ ກໍບໍ່ມີຫຍັງແລ້ວ ມີແຕ່ວ່າໃຫ້ນ້ອງແຕ່ເພິ່ນກໍຊິໄປຢູ່ຫາເຮັດວຽກເຮັດງານທາງອື່ນ ຫຼືບໍ່ກໍແລ້ວແຕ່ ຊິມາຢູ່ນຳນ້ອງກໍແລ້ວແຕ່ ເພາະມີສິດ ສີ່ຄົນເດ້ ນ້ອງແຕ ນ້ອງຕຸກ ນ້ອງມິກ ນ້ອງຕິກ ນ້ອງຕິກ ນ້ອງມິກ. ເວົ້າງ່າຍໆນີ້ ອັນຄອບຄົວຂອງນ້ອງແຕເພິ່ນນີ້ມີສິດເບິດທຸກຄົນເລີຍ ມີສິດເບິດທຸກຄົນ. ເວົ້າງ່າຍນີ້ ດິນກັບເຮືອນນີ້ເປັນມູນນະເນາະ ເປັນມູນ ໃຜຊິມາ ແມ່ນ ພັກມາຊົນມາເຊົາໄດ້ເບິດເນາະ ໄດ້ເບິດ. ແຕ່ວ່າຜູ້ໃດຜູ້ໜຶ່ງຊິຂາຍກໍບໍ່ໄດ້ອີກແລ້ວ ບໍ່ໄດ້ ເພິ່ນກໍຢ້ຳແບບນັ້ນລະ ໃຫ້ເປັນມູນມໍລະດົກຕົກທອດນະ ບໍ່ໃຫ້ຄ້ຳ ບໍ່ໃຫ້ຂາຍ ບໍ່ໃຫ້ອີ່ຫຍັງທຸກກໍລະນີ. ຄືເຊັ່ນຊົ່ວເຊັ່ນເນາະ ແມ່ນ ຄືສົມມຸດວ່າໝໍນີ້ ເວົ້າງ່າຍ ໝໍນີ້ໄດ້ລູກໄດ້ເຕົ້າມາ ໝໍນີ້ເຖົ້າ ໝໍນີ້ຕາຍນະ ເວົ້າຕົງໆນີ້ແຫຼະ ແລ້ວກໍລູກເຕົ້າມາໃຊ້ຕໍ່ໄປອີກ ປະມານນັ້ນແຫຼະ ຄືມູນມັງເຮົາແຫຼະ ໃຫ້ເພິ່ນຂຽນໃສ່ໃນບົດບັນທຶກນັ້ນໄວ້ຮຽບຮ້ອຍແລ້ວ ກໍຄືຈົບກັນໄປດ້ວຍດີເນາະ ພີ່ນ້ອງເນາະ. ສຳລັບເລື່ອງລາວນີ້ ຜູ້ໃດທີ່ຕິດຕາມມາຕະຫຼອດ ກໍຂໍຂອບໃຈເດີ FC ເບິດທຸກຜູ້ທຸກຄົນທີ່ ໂອເຄ ເປັນກຳລັງແຮງໃຈ ແລະ ກໍໃຫ້ການຕິດຕາມຮັບຊົມເນາະ ຈົນບໍ່ໄດ້ຫຼັບໄດ້ນອນ ກໍຂໍຂອບໃຈເດີ ແທ້ໄດ໋ ບໍ່ໄດ້ນອນເລີຍ ຕຽງບໍ່ໄດ້ນອນ ນັ່ງກິນເຂົ້າຢູ່ເຮືອນຍັງ ລຸ້ນນຳຢູ່ເນາະ ບໍ່ໄດ້ເວົ້າຫຼິ້ນເດ້ ຄືເພິ່ນບໍ່ໄດ້ນອນອີ່ຫຼີ ເພິ່ນຕິດຕາມນະ. ເຮົາກໍອີ່ຕົນເພິ່ນຢູ່ ແຕ່ເຮັດແນວໃດເຮົາກໍເນາະ ມັນເກີດຂຶ້ນໂດຍທີ່ເຮົາບໍ່ໄດ້ຢາກໃຫ້ມັນເປັນຫັ້ນນະ ເຮົາກໍພະຍາຍາມແກ້ໃຫ້ມັນ ທີ່ຈິງນະ ນ້ອງແຕວ່າຊິມາວັນທີ 20 ນີ້ແຫຼະ ມາກ່ອນ ແຕ່ບໍ່ຕຽງອົດບໍ່ໄດ້ແລ້ວ ມັນກໍຮອດພຸ້ນແລ້ວ ມັນກໍຢາກໃຫ້ມັນລົງລອຍນະ ກໍເລີຍແມ່ນໃຫ້ມັນແລ້ວຊະ ນີ້ແຫຼະ ກໍເລີຍບໍ່ຕຽງກໍເລີຍໄປປຸກໄປເອງເລີຍ ພີ່ນ້ອງເອີຍ. ຂ້ອຍເຫັນຜູ້ນີ້ແຕ່ມື້ນະ ຍ່າງ ເຊົາໆ ຫຳເຊົາ ໃສ່ຊຸດນີ້ເລີຍ ຊຸດນີ້ເລີຍ ນີ້ເລີຍ ຊຸດນີ້ເລີຍ. ໂອ້ຍ ຊ່າງເຂົ້າໄປແທ້ເດີວ່າ ເນາະ ຢ້ານເນາະ ມືດ ບໍ່ຄິດບໍ່ອອກບໍ່ເຂົ້າໄດ້ເດ້ ມັນຂະມັງລະ. ມື້ນັ້ນກໍຂຶ້ນອອກແລ້ວວ່າ ຄືຊິກະເປົາເຈົ້າຂອງວ່າ ເລີຍກ້າເຂົ້າ ແມ່ນ ກໍເລີຍກ້າເຂົ້າ ບໍ່ມີຫຍັງກັບເຮົາດອກຕິ ບໍ່ມີຫຍັງກັບເຮົາດອກ. ໂອເຄ ແຊເດີ ໂດຍ ເອົາ ໂອເຄເດີພີ່ນ້ອງເດີ ຂໍໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນເນາະ ສະບາຍດີເດີພີ່ນ້ອງເດີ ດຽວຕໍ່ກັນ ດຽວລາຍລະອຽດເຮົາຊິມາເວົ້າກັນທາງໜ້າ ແຕ່ວ່ານີ້ກໍໃຫ້ມັນສະຫຼຸບຕົວນີ້ໄປກ່ອນພີ່ນ້ອງເອີຍເນາະ ດຽວຊິມານັ່ງເວົ້າຢູ່ເຮືອນຢູ່ຊານພຸ້ນແຫຼະ ເມື່ອຍແລ້ວບໍ່ຕິ ເວົ້າ ສະຫຼຸບໃຫ້ຊ່ອງບໍ່ຈັນຟັງອີກແດ່ ສະຫຼຸບຊ່ອງຂ້ອຍເດ້ ແມ່ນແຫຼະ ດຽວສະຫຼຸບໃຫ້ເຈົ້າ ດຽວສະຫຼຸບໃຫ້ເຈົ້າ. ອອກມາແລ້ວໄດ້ຍິນແຕ່ພໍ່ບ້ານເພິ່ນວ່າ ໄປແຍກຍ້າຍວ່າ ເອີຍ ຜູ້ນີ້ທ່ານໄດ້ໄປນີ້ກິນ ເວົ້າງ່າຍໆກໍທ່ານຍັງກ້ອນດຽວນະ ມາບໍ່ທັນເດ້ ບໍ່ທັນ ບໍ່ຮູ້ອີກກໍກູ້ປາຍເລີຍ ທາງພໍ່ບ້ານເພິ່ນກໍ ລ້າງຖ້ວຍນະເນາະ ເຮົາຊິສະຫຼຸບຊ່ອງເຮົາເດ້ ເພາະວ່າມັນດຽວສະຫຼຸບເລື້ອຍ ສະຫຼຸບເລື່ອງ ເອົ້າ ມັນຍັງຄືບໍ່ສະຫຼຸບ ຍັງບໍ່ຈົບຈັກເທື່ອວ່ານະ. ຄົນຫຼາຍຄົນເນາະ ຄົນນັ້ນຄົນນີ້ຢູ່ ເອົາ ດຽວມາຕໍ່ພີ່ ພີ່ນ້ອງຢູ່ບັດນີ້ກໍ ເອົາຖາມເລີຍ ເອົາສະຫຼຸບ ມີຫຍັງເຫດການມື້ນີ້ເພິ່ນມາແກ້ໄຂແດ່ ໜຶ່ງຄືເພິ່ນ ນ້ອງໆເພິ່ນເຮັດຫຍັງແດ່ມື້ນີ້ເນາະ ນ້ອງໆນີ້ບໍ່ ບໍ່ ນ້ອງໆທາງຝ່າຍຜູ້ເພິ່ນຫຶງຫັງໃສ່ເຈົ້າຫັ້ນແຫຼະ ຫຶງຫັງໃສ່ເຈົ້ານະ ປະເດັນທີໜຶ່ງກໍຫຼັກໆເພິ່ນກໍມາຂໍຂະມາລາໂທດຫັ້ນແຫຼະ ໂອ້ ເພິ່ນມາເອົາແຕ່ງຂັນຫ້າມາກໍຂໍໂທດທີ່ວ່າຍອມຮັບຜິດຮັບແມ່ນທຸກຢ່າງ. ຢ່າສໍ້ນະພາໄທ. ເອົາ ພີ່ນ້ອງເນາະ ຕອນນີ້ກະມາຕໍ່ກັນຢູ່ທີ່ເຮືອນ ເອົາ ນ້ອງແຕ ເພິ່ນພີ່ນ້ອງເນາະ. ກໍເຂົ້າມາເບິ່ງເຮືອນເບິ່ງຊານພີ່ນ້ອງເນາະ. ສ່ຳນັ້ນນະ ເຈົ້າຄືບໍ່ສາຍ? ຂ້ອຍສາຍ ຂ້ອຍສາຍຈົນຈົບຄລິບນີ້ນະເນາະ. ໂດຍ ສະບາຍດີອີກເທື່ອໜຶ່ງ. ສະບາຍດີ. ເປັນໃດ ຈັກເດືອນແລ້ວບໍ່ໄດ້ມານີ້? ເດືອນ 6 ຕັ້ງແຕ່ເດືອນ 6. ຕົກກາ ຕົກກາ ຕົກກາ. ໂດຍ ພໍດີຖ່າຍຮູບນ້ອງເພິ່ນນະ ກໍຄື ຍາວ ເອົາ ສົ່ງເອົາຮູບ. ພີ່ນ້ອງເອີຍເນາະ ເບິ່ງ ນ້ອງມາໄຊກໍບໍ່ໄດ້ເຄີຍເຂົ້າມາຈັກເທື່ອໃດນີ້ ພີ່ນ້ອງເນາະ ຄັ້ງແລກກໍວ່າແມ່ນ. ເດ້ ເນາະ ນ້ອງຕຸກເພິ່ນມ້ຽນເຮືອນບໍ່? ໂດຍ. ພາກັນເຂົ້າມາກັບທາງອ້າຍ ທາງທີມງານເພິ່ນ ພີ່ນ້ອງເອີຍເນາະ ເຂົ້າມາເບິ່ງ ພານ້ອງແຕ່ເພິ່ນມາເບິ່ງເຮືອນຫັ້ນແຫຼະ ພີ່ນ້ອງເນາະ. ສະຫຼຸບແລ້ວເຮືອນນີ້ກໍເປັນຂອງນ້ອງແຕ່ ນ້ອງຕຸກ ນ້ອງມຸກ ນ້ອງມິກ ພີ່ຊ່າງວ່າ ພີ່ນ້ອງເນາະ. ກໍວ່າກັນໄປ ພີ່ນ້ອງເອີຍ. ຫຍັງເດ້ເນາະ ມີແຕ່ປີນຂຶ້ນມາທາງໃດ. ຂ້າແອ້ມໝາ ບໍ່ແມ່ນແອ້ມຕົວເອງ ເຮົາກໍຮູ້ແຫຼະ ເຮົາຍັງລອດອັນນີ້ອອກ. ແກະອອກ. ແກະອອກໄດ້ບໍ່ແຫຼະ? ບໍ່ມີບັນຫາ ຈັບ ຈັບ. ອັນນີ້ແຫຼະພີ່ນ້ອງເອີຍ ອັນນີ້ແຫຼະນ້ອງເພິ່ນນີ້ເດີ ຜູ້ທ້ອງຢູ່ນີ້. ອັນນີ້ກໍນ້ອງຜູ້ນີ້ ຜູ້ທີ່ເກົາຫົວກຸດກອດມື້ນັ້ນແຫຼະ. FC ກໍຖາມວ່າໃຜຫັ້ນແຫຼະ ບາງຄົນເພິ່ນບໍ່ຈັກວ່າໃຜນັ່ງເກົາຫົວຢູ່ ແມ່ນເມຍເພິ່ນ. ເນາະ. ໂດຍ ສະບາຍດີເດີ ໂດຍ ໂດຍ ສະບາຍດີ ສະບາຍດີ. ຕອນນີ້ຄຸຍກັນລົງໂຕແລ້ວເນາະ ໃຫ້ເພິ່ນມາເຮືອນຄືເກົ່າ. ເອົາ ເອົາ ເອົາ. ໂດຍຕອນມາໝູ່ເກົ່າເນາະ. ບໍ່ໄດ້ໂອ້ ໄດ້ ຂ້ອຍເອົາອັນນັ້ນຍິງເອົາ ຍິງ ຈະຫຼວດຍິງເອົາ ຈະຫຼວດອັນນັ້ນນິວເຄຍຍິງຕົກລົງມາ. ເຫັນເພິ່ນຊິໂຄມາມັນເຫິງເດ້. ທາງລັດເດ້ ຍິງເອົາເລີຍ. ມາ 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 ແບບວ່າ ສາທຸ ສາທຸ ຊິກິນເຂົ້າບໍ່ໄດ້ ຊິກິນເຂົ້າ. ກິນ ກິນ ກິນເລີຍ ກິນເລີຍ. ແມ່ນຫຍັງກິນເນາະ? ອໍ ແມ່ປຸ້ງເຮົາເພິ່ນໄດ້ຫຍັງເດ້ກິນມື້ນີ້ເນາະ. ຕຳມັນ ເຄີຍຕຳກິນເອງ. ຮະ ແມ່ນຕຳນັ້ນແຫຼະ ຕຳ ນ້ອງເອົານຳຫຼັງໄດ້ ນ້ອງກ່ອນໄດ໋ພີ່ນ້ອງເອີຍ ນ້ອງແຕ່ເຮົາເນາະ. ເປັນເລື່ອງເນາະແຕ່ເນາະ. ຄັນແມ່ນວ່າໃຫ້ເອົາ ບໍ່ດີໃຈຈັກດີເດ້ ຄັນແມ່ນວ່າເປັນອັນນີ້ນະ. ກໍຄິດຖືກຢູ່. ແຕ່ວ່າເອື້ອຍນີ້ໃຫຍ່ແລ້ວນະ. ມາພີ້ເດີເອື້ອຍ ສະບາຍດີເດີ. ໂອ້ຍ ກໍໄດ້ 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 ເນາະ. ມັນມາຈອກ ຫຍັງ ມັນວ່ານົກບິນບັງໄຮ. ໂອ້ຍ ເມື່ອຍເດ້. ເອົາ ເຮັດນົກຕື່ນແລ້ວບໍ່ກີ້ນີ້ ຄອຍຈອບ. ບໍ່ ຍັງກັນ ແນມນ້ອງກະແຕບັດ ແລ້ວເພິ່ນໄປໜ້ອຍໜຶ່ງ ເພິ່ນຍັງປະເທດນີ້. ນີ້ ມື້ນີ້ບ່າວຕຽງກໍພາເພິ່ນມາ ເພາະວ່າມາລ່ຳມາລານ້ອງເພິ່ນເດ້. ວ່າຈັ່ງໃດກໍນ້ອງເພິ່ນກໍຢູ່ເຮືອນຫຼັງນີ້ຢູ່ແລ້ວ ແຕ່ວ່າເພິ່ນພັດກໍຊິບໍ່ຢູ່ຢູ່ແລ້ວນະ. ກໍເປັນໄປແລ້ວ. ເອົ້າ ມີແຕ່ມາບອກກັນ ແລ້ວກໍ ແລະ ໄປເບິ່ງແຍງຕົວເອງນີ້ ເປັນຫ່ວງນ້ອງເພິ່ນແຫຼະ ຢ້ານປະຫວັດສາດຊ້ຳລອຍ. ອາຍຸຍັງນ້ອຍຊ້ຳເນາະ. ອາຍຸຍັງນ້ອຍ ປຸ້ງອະລຶງອະເລືອ. ໄດ້ແລ້ວລູກ ໄດ້ແລ້ວ ໄປ. ເຂົາກໍໃຫຍ່ ເບິ່ງຢູ່ຊັ້ນ ມານັ່ງສຳພາດແມ່ຕູ້ແມ່ປຸ້ງເພິ່ນກ່ອນ. ເນາະ ແຕ່ກີ້ຫັ້ນນອນຢູ່ຫັ້ນເນາະ ຕອນ ນອນຢູ່ຫັ້ນເດ້ເອື້ອຍ ຕອນເຫັນຄລິບ. ແມ່ນ. ເພາະວ່າເອື້ອຍກໍບໍ່ໄດ້ເຂົ້າຈັກເທື່ອ ແຕ່ເຂົ້າແຕ່ເພິ່ນຍັງຢູ່ນີ້ໄດ໋. ແມ່ນແລ້ວ ແຕ່ວ່າໄປນອນຢູ່ຫັ້ນ ໄອ້ໝ່ອງເພິ່ນນອນທີ່ເຮົາໄປນອນຢູ່ກະທ່ອມນ້ອຍພຸ້ນ. ຍັງບໍ່ມີໄຟຟ້າບໍ່? ເບິ່ງອາຫານແມ່ປຸ້ງເພິ່ນກ່ອນ. ເພິ່ນກິນກັບອີ່ສັງແດ່ ແມ່ປຸ້ງແຕ່ລະມື້ແຕ່ລະວັນເນາະ. ໂອ້ ນາງເຂັມບໍ່? ອ້າວ ນາງເຂັມ. ສະບາຍດີ ອັນວ່ານ້ອງຕຸກ. ສະບາຍດີລູກຫຼານ. ໂດຍ ສະບາຍດີ ກິນກ່ອນ. ເອົ້າ ກິນແລ້ວແຫຼະເນາະ. ອາຫານລາວມີຫຍັງໄດ້ກິນ ໄດ້ຫຍັງກິນມື້ນີ້? ຕຳບັກຫຸ່ງ ກິນໂລດ. ຕຳບັກຖົ່ວ. ອ້າວ ບໍ່ຕຽງ ຕຳບັກຖົ່ວ ຕຳບັກຖົ່ວ. ກິນຫຍັງ? ຕາລາຍເລີຍ. ແກງຫຍັງນີ້? ແກງໄຕໄກ່. ແມ່ນ ຫົວໃຈບໍ່? ຫົວໃຈ ຫົວໃຈ. ໂອ້ຍ ກໍບໍ່ຖືກເລີຍນະ. ສົງໄສຫິວເຂົ້າຄືກັນ. ໄດ້ບຳລຸງໃຫ້ເຈົ້າເນາະ ພີ່ນ້ອງເນາະ. 6 ເດືອນແລ້ວບໍ່? ຈັກເດືອນແລ້ວ? ຮະ? ຈັກໄດ້ຖາມເພິ່ນພຸ້ນແຫຼະ. ຢ່າວ່າ ຖາມເຈົ້ານີ້ນະ ທ້ອງຈັກເດືອນແລ້ວ? ໂອ້ຍ ຊັ້ນກໍມີເລື່ອງກັນໂດນແທ້ ຖ້າຈະຈົບແນວເລື່ອງໃໝ່ນີ້ນີ້. ເອີ ເນາະ. ເຮົາເມື່ອຍຄືນີ້ແຫຼະ. ນັ້ນ ໃນລົດນະມີຢູ່ນະ ລາບຊີ້ນ. ເອົາມາໃຫ້ໃນຖົງໜຶ່ງກັບຕົ້ມໄກ່. ລາບຊີ້ນ. ແມ່ນ. ຕົ້ມໄກ່. ອ້າຍກໍບໍ່ມີຫຍັງມາຕ້ອນນະເນາະ ເອີ້ນລູກ. ໃຈ ເຂົ້າໃຈ ເຂົ້າໃຈ. ເອົາໃຫ້ນ້ອງເພິ່ນເດີ. ໂອ້ ແມ່ນບໍ່? ນົມກັບຂະໜົມເນາະ ບຳລຸງເດີລູກເດີ. ກິນນົມເດ້ກະຊ່ອຍ. ບຳລຸງໃຫ້ມັນ ອັນນັ້ນ ລູກຈະໄດ້ແຂງແຮງ. ໄປເຮັດ ກິນເປັນຕາແຊບດີເນາະ. ບໍ່ໄດ້ກິນເຂົ້າແຕ່ເຊົ້າເລີຍ. ປ້າ ບໍ່ກິນເຂົ້າແຕ່ເຊົ້າພຸ້ນ. ກໍຕ້ອງກິນຕິ ເພື່ອລູກໃນທ້ອງ. ແມ່ນໂຕຕົວເອງ. ກິນມື້ເຊົ້ານີ້ກະ ໄວ້ຈະເອົາຖ້ວຍມາໃສ່ບັດນີ້. ເດີ ໃສ່ອັນນັ້ນນະ. ໄປເດີມາ. ລາບຊີ້ນ. ເພິ່ນກໍເອົາຖ້ວຍເອົາຈານມາໃສ່ລູກໄປນະ. ມາເຫັນກະຊ່ຳອີ່ຫຼ້າເນາະ. ຕົນໂຕນະ ຊ່ຳແຂງນ້ອຍ. ຊ່ຳແລ້ວ. ເພາະວ່າເຫັນ ເພາະວ່າໃຫຍ່ ເພາະວ່າແກງເຫັດນະ ຮອດບໍ່ 12 ປີນີ້ ນ້ອຍອີ່ຫຼີເນາະ. ຊິຢູ່ປະມານນີ້ເນາະ ຊິຢູ່ລາວໆ 13 ໄປ. 12 13 ນີ້ແຫຼະ. ກໍຄິດວ່າແບບນັ້ນແຫຼະ ເອື້ອຍກໍໄດ້. ວ່າຕອນເຮົາເຂົ້າໄປແລກກໍປະມານ 9 ປີເນາະ 8 ປີ 9 ປີເນາະ. ກໍຊິລື່ນອີ່ຫຼ້າປະມານ 2 ປີນີ້ແຫຼະ 2 ປີ 3 ປີນີ້ແຫຼະ ປະມານນັ້ນນີ້ແຫຼະ ລື່ນອີ່ຫຼ້າ. ນີ້ແຫຼະທີ່ເລື່ອງລາວມັນເກີດຂຶ້ນ ທີ່ວ່າຜູ້ໃຫຍ່ເພິ່ນກໍອີ່ຕົນຫັ້ນນະ ທີ່ວ່າມັນ ເວົ້າຈິ ເວົ້າຕາແຊັດບອກວ່າ ໄປແຕ່ເຊົ້າເດີ ແຊັດມາແຕ່ 4 ໂມງ. 4 ໂມງເຊົ້າພຸ້ນ. ເພິ່ນແຊັດມາບອກນ້ອງ 4 ໂມງເຊົ້າ. ນ້ອງແຕເພິ່ນໄດ້ມາຢ້ຽມມາຢາມນ້ອງ ແລ້ວກໍຢາກມາແວະມາລ່ຳມາລາກັນກ່ອນເນາະ. ບໍ່ໄດ້ກິນເຂົ້າໃຊ່ບໍ່ລູກ? ໂຕນີ້ນະກິນບໍ່ໄດ້ ອັນນີ້ນະເປັນຂອງເອື້ອຍ ແລ້ວກໍກິນໂຕນີ້ ອັນນີ້ນະຂອງເອື້ອຍຄືກັນ. ອັນນີ້ສອງຢ່າງນີ້ຂອງກິນໂຕ. ເອົາໄປເບິດຊະ ຈະບໍ່ແຫ້ງເນາະ. ເອົາ ກິນ ກິນ ກິນ. ເອົາແກະໃຫ້ນ້ອງກິນ ຍັງບໍ່ໄດ້ກິນເຂົ້າເຊົ້າ. ແກະໃຫ້ນ້ອງກິນ ເອື້ອຍມັນເຖົ້າແລ້ວ. ອົດເອົາເອື້ອຍ. ຢູ່ນຳກັນ ແຕ່ກີ້ກໍຢູ່ນຳກັນນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ບັດນີ້ກໍ ກິນຫຼາຍຢູ່ແລ້ວ. ຕູ້ເຢັນມີບໍ່ລູກ ໃນຕູ້ເຢັນ? ມີ ຕູ້ເຢັນນະມີ. ແຕ່ວ່າບໍ່ມີ ໂອ້ ໄຟບໍ່ມີ. ແຕ່ວ່າຕູ້ເຢັນມີນີ້ແຫຼະ ຂ້ອຍເຫັນ. ເອົາເມືອເລີຍເດ້. ເອົາເມືອເລີຍ. ຕູ້ເຢັນ. ອໍ ລືມໄປວ່າໄຟບໍ່ມີເນາະ ລືມ ລືມ ລືມ. ໄຟບໍ່ມີ. ລູກເມືອບໍ່ໄດ້ ຢູ່ນຳຜົວໂຕສອງຄົນບໍ່ຕອນນີ້? ໂດຍ. ມີຫຍັງກໍແວະແລ່ນຫາໃກ້ໆ ກໍໂທຫາແດ່ເດີ. ໂດຍ ໂທຫາ ເພາະວ່າໂຕມີເຟສບຸກຢູ່ ມີຫຍັງກໍໂທຫາເອື້ອຍ ໂທຫາ ໄປຫານ້ອງດີກວ່າ ເພັດໜຶ່ງນະ. ຮະ? ຕົວນີ້ເຊື່ອງໄວ້ຊະ ເພັດໜຶ່ງນະ ໄປຫານ້ອງ. ເພັດໃດ? ມີຫຼາຍເພັດແທ້. ເອົາໄປຊະ ເພັດໂຕ ເພັດຫັ້ນກໍວ່າແລ້ວກໍຂົ້ວຍັງກິນ ນ້ອງພາກິນຕົ້ມກັນ ແຕ່ວ່າເອົາລູກເບົາ ປາກະປ໋ອງເບົາຕຽງຂຶ້ນ. ໂອ້ ຈັກໄດ້ຄືປາກະປ໋ອງ ປິດຕຳນານໄປແຕ່ເຫິງເລີຍ ມີປາກະປ໋ອງຢູ່. ໂທລະສັບ ໂທລະສັບມັນເປັນຢູ່ແລ້ວ. ສະບາຍດີ. ຢາກິນກ່ອນແລ້ວຈັ່ງເວົ້າກັນເລື່ອງເພັດ. ກິນໂລດ ກິນໂລດ. ກິນ ກິນເຂົ້າເດີທຸກຄົນ. ຢາກເຂົ້າແຮງເລີຍ. ກິນ ຢາກເຂົ້າແຮງ. ກິນ ກິນ. ອ້າວ ແມ່ນບໍ່ພໍບ່ວງ ເພື່ອລູກໃນທ້ອງ ກັນ ສອງຄົນບໍ່ໄດ້ ຕີກັນ. ມັນບໍ່ໄດ້ຈັກຫຍັງ ນີ້ນ້ອຍໆ ນີ້ກໍ ກໍຕອນໃຫຍ່ເດ້ລະ. ຫາກະໃຫຍ່ໜ້ອຍໜຶ່ງ ເພິ່ນເອົາຜົວຊ້ຳເນາະ. ພໍດີຊ່ຳ ໄດ້ຖາມແດ່ ຊ່ຳໝໍທິດ ບໍ່ໄປ ຄິດຢາກຫຼິ້ນບໍ່? ແມ່ນບໍ່ ຊ່ຳບໍ່? ໝໍທິດຈັກປີລະ? ໝໍທິດ 13. ຊ່ຳກັນ ຊິປະມານນັ້ນແຫຼະ ຊິປະມານນີ້ແຫຼະ ນ້ອງຕຸກເນາະ ຊິປະມານລາວໆນີ້ແຫຼະ 13 14 ນີ້ແຫຼະ ພີ່ນ້ອງເອີຍ. ກິນເຂົ້າກ່ອນພຸ້ນນະ ຍັງເວົ້າບໍ່ໄດ້ ກິນເຂົ້າກ່ອນພຸ້ນນະ. ສຸດຕອນກ່ອນຂ້ອຍຊິມາຫາຕອນແລກໆ ຕອນເຈົ້າໄປຫາຢູ່ຕໍ່ຖ່ານນັ້ນກໍໄດ້ ຢູ່ພຸ້ນນະ ເພິ່ນວ່າກິນຫຼາຍອັນນັ້ນກໍໄດ້ ຂ້ອຍກໍທ້ວງຢູ່ ມັນແປກນະ. ໃຊ່ ເຮັດຖ່ານ ວ່າກິນ ເຮົາກິນຫຼາຍເດ້ ກິນຫຍັງກໍແຊບ ແມ່ນຢູ່ ແຊບກະ ມັນປ່ອງ ມັນຕ່າງກັນເນາະ. ມັນຍັງບໍ່ໄດ້ປ່ອງ ທ້ອງໂຊນກັບທ້ອງອັນນັ້ນ ມັນບໍ່ໄດ້ຄືກັນເດ້. ຕອນເຮົາມາ ມັນກໍເກືອບຈະປ່ອງແລ້ວແຫຼະ ແຕ່ມັນອອກແນວກຶ່ງໆປ່ອງແລ້ວນະ. ຕອນເຮົາມາຫັ້ນ ແຕ່ເພິ່ນອາດຈະເຊື່ອ ເພິ່ນເຊື່ອແລ້ວ ເພິ່ນວ່າເພິ່ນຊື້ແນວມາແຕັດແລ້ວ ມັນບໍ່ມີ ເພິ່ນວ່ານະ. ຍ້ອນຫຍັງຄົນລະມື້. ມາຕອນຂາຍດິນເຮືອນ ມັນເປັນຫ່ວງຕອນ ເງິນມານີ້ ວ່າມັນຄອດຫັ້ນນະ. ເປັນຫຍັງ? ນັ້ນແຫຼະ ພໍເດັກນ້ອຍມັນຄອດ ມົດລູກບໍ່ເປີດໄດ້. ໂດຍ. ບໍ່ເປີດແທ້ ບໍ່ເປີດແທ້ ຊ່ຳນີ້ ຕ້ອງໄດ້ປາດຜ່າຕັດອອກເດ້ນີ້ນະ. ວ່າບໍ່ເປີດແທ້ ເພາະວ່າມີ ທາງທີ່ດີບໍ່ຕ້ອງໄປ ມີອັນນ້ອງອັນນັ້ນອາຍຸ 17 ປີກໍຍັງໄດ້ໄປຜ່າ. ແມ່ນໆ ມັນບໍ່ເປີດ ຄົນອາຍຸ 17 ປີ ຢ່າງຂີ້ລ້າຍຫັ້ນ 20 ຂຶ້ນໄປ. ເດັກນ້ອຍນະ ມົດລູກບໍ່ຢາກເປີດ. ຂີ້ລ້າຍ 20 ຂຶ້ນໄປ. ເພິ່ນວ່າຄືວ່າແຕ່ລະມື້ເຮົາບໍ່ໄດ້ຢູ່ເຮືອນ ໄປຕັດອ້ອຍເທື່ອລົ້ມເດ້ຊັ້ນ. ບໍ່ຕ້ອງໄປດອກ. ແກ່ແລ້ວ. ມັນຢູ່ຊ່ວງກະກຽມແລ້ວລູກເອີຍ. ຊ່ວງຈະຄ່ອຍມາເດືອນຫຍັງກໍມາຕອນນັ້ນ ປະມານຢູ່ 2-3 ເດືອນນີ້ແຫຼະ ເພາະວ່າເຮົາມາເຮົາກໍຮູ້ເນາະ ວ່າທ້ອງເພິ່ນໃຫຍ່. ນາງນ້ອຍອິນເດຍຈັກປີເອີຍ? 12. ໂອ້ ທີ່ໄດ້ເບ້ຍກັນ ປະມານນີ້ແຫຼະ 34 ນີ້ແຫຼະ ນ້ອງເພິ່ນ ເຫັນເວົ້າເດົາຕາມອັນນີ້ນະ. ກໍຊິຍ່ານໆນີ້ແຫຼະ. ຈັກຫຍັງອີ່ຫຼີ ແຕ່ກໍບໍ່ໄດ້ສາຍແຮງອີ່. ພໍ່ແມ່ພີ່ນ້ອງກິນ ເພິ່ນໄປຈັກເຮັດກັນໄປໄດ້ນະ ໄປເຮັດໄປໃຊ້ເຊິ່ງຖາມຕົວນີ້. ເອົາຕອບຈັ່ງນີ້ ອັນນີ້ກໍເອື້ອຍຢາກຮູ້ຄືກັນ. ຖາມເຮົາກິນເຂົ້າ ເພາະວ່າເອື້ອຍກໍນອນຢູ່ເຮືອນບັດນີ້ ໄປລັກຢູ່ໃສ ຢູ່ສູ່ປ່າບໍ່ ຫຼືຢູ່ດອນບໍ່ ຫຼືໃສ. ກ່ອນຖາມບໍ່ນະ? ກໍວ່າປ່າບໍ່ໂພດເນາະ. ນ້ອງເຕຍັງຢູ່ເຮືອນຢູ່ບໍ່ເຈົ້າຕອນນັ້ນນະ? ຢູ່ ກໍແບບຢ້ານລັກລົມກັນນັ້ນນີ້ນະ. ບໍ່ໄດ້ເຫັນມາຫາກັນບໍ່? 6 ເດືອນບໍ່ທ້ອງຕອນນີ້? ມາກໍເນາະ ຄັນແມ່ນວ່າມາກໍເປັນອາວຕົວເອງ ຜິດສັງເກດຫຍັງແຫຼະ. ຕາດອງເນາະ. ຕາດອງມາຫານີ້ ມັນໂດດເນາະ. ໂອ້ຍ ມາເຮັດກັນແບບ ນ້ອງເອົານ້ອງ ເອື້ອຍເອົາ ເອື້ອຍເອົາອ້າຍ. ແນ່ນອນດີ. ເອື້ອຍເອື້ອຍ. ເນາະ ຮັກມັກກັນເຂົາກໍໄດ້ເນາະ. ນີ້ເດ້ ຫ້າມຟ້າຫ້າມຝົນ. ຫ້າມຟ້າ ຫ້າມຝົນ ຫ້າມກັນບໍ່ໄດ້. ກໍແມ່ນ ກະເວົ້າຄວາມທີ່ຈິງເນາະ ແຕ່ໂບລານເພິ່ນເວົ້າມັນກະ ບໍ່ໄດ້ ເປັນໄປບໍ່ໄດ້ ແລ້ວກະຄືແບບນີ້ແຫຼະ ຄືເຮົາເຫັນ. ອ້າຍນ້ອງແມ່ນເນາະ ແມ່ນບໍ່? ອ້າຍນ້ອງບໍ່? ໃຜ? ນ້ອງພັດໄຊບໍ່? ໃຜກັບໃຜ? ສອງຄົນນີ້. ໂຕຈະກິນເຂົ້ານະ ໂຕຈະແວວ ເວົ້າໄປຫາຜູ້ບ່າວ ທ້ອງກຸ້ງມັນໂພດນີ້ດອກ. ຄືກັນອີ່ຫຼີຫວາ? ຄືບໍ່ຄືກໍຢ່າ ໂຕກິນເຂົ້າຫັ້ນ ຈະເວົ້າວ່ານອກເລື່ອງ ເປັນຖາມໂຕຍັງບໍ່ໄດ້ຕອບເລີຍ. ຕອບເດ້. ວ່າໂຕໄປນອນນຳກັນຢູ່ໃສ? ເຮົາກໍຮູ້ປະຈັກແລ້ວ. ບໍ່ແມ່ນ ບໍ່ຈັກໄດ້ ມັນປຸ້ງຢູ່ໃນທ້ອງນະ. ໂຕຈັກຢູ່ບໍ່ໄດ້ວ່າໂຕທ້ອງ? ບໍ່. ເອົ້າ. ໂອ້ ໂຕເອົາດີໆໄດ໋ ໂຕເອີຍ ໂຕບໍ່ເອົາດີ ໂຕຈະເຮັດດິນໄດ໋. ເປັນແມ່ຄົນນີ້ໄດ້ລູກເອີຍບາດ. ແມ່ຄົນ ໄດ້ລູກນະ ອັນນີ້ກໍບໍ່ເຄີຍໄດ້ກັນ ຊິບອກມຶງ ໄດ້ລູກນະ ບໍ່ແມ່ນເລື່ອງງ່າຍໆ ເຄີຍໄດ້ອອກມາແພມເພີດ ເຂົ້າ ນົມ. ຍັງບໍ່ຕ້ອງເວົ້າເລື່ອງນັ້ນ ຢ່າເວົ້າເລື່ອງເພີດ ເວົ້າເລື່ອງໂຕທີ່ມັນອອກໄດ້ຫຼືບໍ່ໄດ້ນີ້ນະ ຕອນນີ້ນະ ບໍ່ແມ່ນເວົ້າຫຼິ້ນໄດ໋. ມີແຮງເບັ່ງລູກຢູ່ບໍ່? ເພາະວ່າມົດລູກບໍ່ເປີດອັນຕະລາຍເດ້ ລາງເທື່ອບໍ່ຮູ້ໜ້າຮູ້ຫຼັງ ຜົວພັດກຸມຢູ່ແຕ່ໃຫ້ເບັ່ງໄດ້ຢູ່ແຕ່ເຮືອນນີ້ ສົມມຸດວ່າເນາະ ບໍ່ຍອມພາໄປໂຮງໝໍນີ້ອັນຕະລາຍເດ້. ໄປໂຮງໝໍ. ໄປໂຮງໝໍ ເງິນເດ້. ເຈັບແລ້ວພາໄປໂລດ ໃຫ້ຜົວພາໄປ ໃຫ້ໄປພາໄປກໍໄປ. ລືມໄປວ່າຕົວທີ່ກົວຕອນນັ້ນນະ ໄປໂຮງໝໍຕິວ່າມັນເຈັບທ້ອງອະ ບໍ່ມີເງິນນີ້ແລ້ວອະ ບໍ່ມີເງິນກັບຜູ້ນີ້ເລີຍວ່າໄປຢືມມາກ່ອນ ບໍ່ມີຫວັງຢືມບໍ່? ຕ້ອງຊິເປັນຜູ້ຊາຍເປັນລູກຫຼານ. ຮູ້ເລີຍ. ຜູ້ຍິງບໍ່? ຕວດແລ້ວບໍ່? ເຮັດໄດ້ ເຮັດໄດ້ ເຮັດຕົວໄດ້. ໄປກັບບ່າວແສງເດ້. ເພິ່ນເວົ້າວ່າເພິ່ນນອນຝັນແມ່ເພິ່ນມາເກີດນຳ. ເຮັດແລ້ວ. ເຮັດແລ້ວບໍ່? ຕຽງເອົາເງິນໃຫ້ ເຮັດເດີ. ເປັນຫຍັງຕົ້ນບໍ່? ພາເຂົ້າພາປາ ຮະ ຕາມຄວາມເຊື່ອຄວາມຄິດຂອງເພິ່ນແຫຼະ ເພິ່ນຮັບເອົາແມ່ເພິ່ນມາຢູ່ນຳ. ຢູ່ກໍໃຫ້ອອກງ່າຍເດີ ອອກຍາກເດ້. ໃຫ້ແຜ່ລູກແຜ່ເຕົ້າແດ່ເນາະ ໃຫ້ແຜ່ແມ່. ປ້າ ບໍ່ເຫັນຫຼາຍປີແລ້ວນະພີ່ນ້ອງ. ນ້ຳກິນເຮົາເບິດລະ. ຄົນນີ້ນະ ຮູ້ຈັກຊື່ໃຜແດ່? ລືມໄປແລ້ວ. ໃຜຫັ້ນ? ບ່າວສາລະວັນ. ບ່າວສາລະວັນ. ແປວ່າ ຊື່ແລ້ວນະ ຊື່ຫຍັງ? ກໍແມ່ນບ່າວສາລະວັນ ຊື່ຫຍັງ? ແລ້ວກໍບ່າວສູງ. ບ່າວສູງ. ບ່າວຍາວ. ຢາກເປັນ ອັນນີ້ໄດ້ຈັບກ້ອງຊື່. ຈັກກໍຮູ້ແລ້ວຊື່ແລ້ວເນາະ. ຊິບໍ່ຈັກປານໃດດອກ. ຈັກສອງຄົນນີ້ແຫຼະ. ແຮງໄກເນາະ. ແຮງໄກ ແຮງງາມ. ແຮງງາມ. ເອົາເດ້ນີ້ ຜູ້ນີ້ເດ້ ຊະນີ້ນີ້. ບ່າວຫຍັງນີ້? ໃຜ? ໃຜຖົງ ເບິ່ງແດ່ຖົງນັ້ນນະ ຮູບແບບ ບໍ່ຮູ້ຈັກອັນນີ້. ລາວວ່າລາວຊິເປັນ ໂອ້ ຍັງບໍ່ຮູ້ຈັກ ລາວຄຽດເລີຍໂຕນີ້. ບ່າວ ບ່າວຈັນ. ເບິ່ງງາມ ກຳລັງເປັນ ສາມຄົນນີ້ນະ. ໃຊ່ ອັນນີ້ກໍບ່າວສາລະວັນ ບ່າວຍາວ ບ່າວຈັນ ບ່າວຕຽງ. ນີ້ສາມຄົນ ກໍວ່າ ເອົ້າ ອັນນີ້ກໍມາກັບບ່າວຕຽງເນາະ. ນີ້ມາກັບບ່າວຕຽງ. ເຈັບດີເນາະ. ໂຕກິນເຂົ້າໄດ້ຊະ. ໂອ້ຍ ອີ່ຫຼີເດ້ ເລື່ອງຈິງເດ້ພີ່ນ້ອງເອີຍ. ປວດຫົວຕັ້ງແຕ່ມື້ວານມື້ຊືນນີ້. ຕິດຕາມເບິ່ງນ້ອງເພິ່ນອີກເນາະ. ເປັນຫ່ວງນີ້ແຫຼະ ການ 6 ເດືອນເນາະ ຍັງອີກ 3 ເດືອນເນາະ. ນີ້ເດືອນ 11 12 ເດືອນ 1 ແຫຼະ ເດືອນ 1 ພໍດີຖືກກັນນະ ອີກເດືອນໜຶ່ງໄດ້ ເດືອນ 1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  ລາວ ເດືອນ 1 ສາກົນນີ້ເນາະ. ດຽວວ່າເດືອນໜຶ່ງໄດ້ ເວົ້າຄືວ່າ 6 ເດືອນ. ເຈັບທ້ອງ ໂຕນ້ອງເພິ່ນນີ້ ມັນບໍ່ມີຄວາມແນ່ນອນເດີ ຕຸກເດີ ຈັ່ງຊິບອກໂຕເດີ. ໂຕຈະໄປວ່າຮອດພຸ້ນຮອດພີ້ແລ້ວມັນໄດ້ບໍ່? ຄືມັນສາມາດເຈັບໄດ້ທຸກມື້ແຫຼະ ຖ້າມື້ໃດເຈັບແລ້ວໂຕແມ່ນໄປຫາໝໍຢ່າງດຽວ. ແລ້ວບໍ່ຊັ້ນອັນຕະລາຍແຮງ. ບາງຄົນກໍຮອດກຳນົດກໍມີ. ແມ່ນ. ບາງຄົນ ຈັກເດືອນລະ? ເດືອນໜຶ່ງເທື່ອໜຶ່ງ ເດືອນໜຶ່ງເທື່ອໜຶ່ງ. ໄປເອໂກບໍ່? ແມ່ນຢູ່ ອັນນັ້ນເພິ່ນນັດໄປເອໂກ ແຕ່ວ່າ ເວົ້າງ່າຍໆ ເຈັບທ້ອງອະ ທ່ຽງຄືນກໍໄປທ່ຽງຄືນໂລດ. ຖ້າໂຕເຈັບແລ້ວໂຕໄປ. ນີ້ພີ່ນ້ອງ ນ້ອຍກໍນ້ອຍ ກໍຊ່ຳໝໍນີ້ກໍຍັງຊິ ໂອ້ ມັນກໍເຖົ້າແລ້ວ ໂອ້ ປະສົບການບໍ່ຢາກເວົ້າເລີຍ ສຸດໆ ກໍວ່າກໍເປັນຂອງມູນຂອງມັງນີ້ນະ ເຂົາວ່າແນວເນາະ. ເປັນມໍລະດົກຕົກທອດນະ. ຫາຍຫ່ວງຢູ່ເນາະ. ກໍເວົ້າເກີນວ່າເຖົ້າເລີຍ ກໍບາບເນາະ ຈັກປີແຕ່ 20 ຕົ້ນໆ 20 ປີວ່າເຖົ້າ ແລ້ວ ໃນຫ້າງມະຫາສະເໜ່. ນີ້ເວີຍ ສຽງນີ້ເປັນລົມເປັນແລ້ງພຸ້ນນະ ຫວານຈ້ອຍ. ແຕ່ເຮົາສາມຄົນສີ່ຄົນ ລົມໜ້າເຕັມທີ່. ເຂົ້ານ້ຳນ້ອງເພິ່ນເດ້ ສະຍັງມີຢູ່ມີກິນຢູ່ບໍ່ເນາະ? ຍັງເຫຼືອ ຍັງເຫຼືອຫຼາຍ. ໄດ້ເງິນຊື້ນີ້ໄດ້ຊື້ນັ້ນ. ຍັງເຫຼືອ. ເອົາ ສະພີ່ນ້ອງເນາະ ຄລິບນີ້ກໍຍືດຍາວພໍສົມຄວນເລີຍເນາະ ວ່ານ້ອງພັດໄຊຊິໄປຕໍ່ໃສ່ກັບຄລິບໂຕກ່ອນພີ່ນ້ອງເນາະ. ມີແຕ່ວ່າຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ກໍຊິປະມານນີ້ແຫຼະ ກໍມາຢ້ຽມຢາມເບິ່ງເຮືອນຊານ ຕັ້ງແຕ່ເພິ່ນເນາະ ເພິ່ນກໍຢາກເຂົ້າມາຢ້ຽມເບິ່ງເພິ່ນວ່າເນາະ. ເອົາ ມີແຕ່ວ່າຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ສຸດທ້າຍນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີ.